ໃບໜ້າເທິງດາວອັງຄານ ເປັນຮູບຮ່າງຂອງພື້ນຜິວຂະໜາດຍາວປະມານ 3 ກິໂລແມັດ ແລະ ກວ້າງປະມານ 1.5 ກິໂລແມັດ ທີ່ຕັ້ງຢູ່ບໍລິເວນໄຊໂດເນຍເທິງດາວອັງຄານ ເຊິ່ງຢູ່ເທິງເສັ້ນສູນສູດປະມານ 10 ອົງສາ. ຮູບຖືກຖ່າຍຄັ້ງທຳອິດໂດຍຍານໄວກິງ 1 ອໍບິດເທີ ເມື່ອວັນທີ 25 ກໍລະກົດ ຄ.ສ. 1976 ໃນວົງໂຄຈອນຂອງດາວອັງຄານ ແລະ ຖືກນຳມາເຜີຍແຜ່ໂດຍນາຊາໃນອີກຫົກມື້ຕໍ່ມາ. ເມື່ອຮູບນີ້ຖືກເຜີຍແຜ່ອອກໄປ, ເກີດເປັນກະແສຫຼາກຫຼາຍເຊັ່ນ ບາງຄົນກໍວ່າເປັນອາລິຍະທຳຂອງມະນຸດດາວອັງຄານ, ບາງຄົນກໍວ່າເປັນພູເຂົາເທິງດາວອັງຄານທີ່ຖືກແສງ ແລະ ເງົາກະທົບກັນພໍດີ, ຈຶ່ງເຮັດໃຫ້ເບິ່ງຄ້າຍໃບໜ້າມະນຸດ. ແຕ່ຄວາມຈິງແລ້ວ ເປັນແພຣິໂດເລຍປະເພດໜຶ່ງທີ່ເບິ່ງຄ້າຍໃບໜ້າມະນຸດ. ເມື່ອຖ່າຍອີກຄັ້ງໃນສະຖານທີ່ເກົ່າ ກໍບໍ່ປາກົດຮູບໃນລັກສະນະນີ້ອີກ. ນອກຈາກນັ້ນຍັງມີຫຼາຍໆຢ່າງທີ່ໜ້າສົນໃຈ ເຊັ່ນ ກະດູກມະນຸດ, ຮູບປັ້ນຍິງສາວ, ເງົາຜູ້ຍິງ, ປູຂະໜາດໃຫຍ່ ແລະ ໃບໜ້າຮູບປັ້ນ. ອົງການນາຊາປະກາດພົບຮ່ອງຮອຍຂອງແຫຼວຄາຍນ້ຳເທິງດາວອັງຄານ, ເຊິ່ງເປັນຫຼັກຖານສຳຄັນທີ່ບົ່ງຊີ້ວ່າ ອາດຈະມີຄວາມເປັນໄປໄດ້ສູງທີ່ອາດຈະມີສິ່ງທີ່ມີຊີວິດອາໄສຢູ່ເທິງດາວອັງຄານ. ເມື່ອວັນທີ 29 ກັນຍາ ປີ 2015 ອົງການການບິນ ແລະ ອະວະກາດແຫ່ງຊາດສະຫະລັດອາເມລິກາ ອອກມາຖະແຫຼງຢ່າງເປັນທາງການວ່າ ຈາກການຖ່າຍພາບຂອງຍານອະວະກາດສຳຫຼວດ ຫຼື MRO ສະແດງໃຫ້ເຫັນວ່າມີຮ່ອງຮອຍການໄຫຼຂອງນ້ຳທອດເທິງພື້ນຜິວດາວອັງຄານ, ເຊິ່ງມີລັກສະນະເຄື່ອນໄຫວຕາມຄວາມຊັນ. ຈາກການວິເຄາະພົບວ່າ ຈະມີສີເຂັ້ມຂຶ້ນໃນຊ່ວງທີ່ອຸນຫະພູມຂອງດາວອົບອຸ່ນ ແລະ ຈາງລົງເມື່ອອຸນຫະພູມເຢັນລົງ ແລະ ເກີດຂຶ້ນຊ້ຳໆໃນທີ່ດຽວກັນເປັນເວລາຫຼາຍປີ. ດຣ. ລູເຊັນທາ ໂອຈາ ຈາກສະຖາບັນເທັກໂນໂລຊີຈໍເຈຍຂອງສະຫະລັດອາເມລິກາ, ຜູ້ຮ່ວມຖະແຫຼງການຄົ້ນພົບກັບນາຊາ ລະບຸວ່າ ຮ່ອງຮອຍນີ້ຖືກຄົ້ນພົບໃນຄັ້ງທຳອິດໃນປີ 2010 ເຊິ່ງເປັນຮອຍທີ່ເກີດຈາກຜຶກເກືອສີ່ປະເພດເທິງດາວອັງຄານ ທີ່ເປັນປະເພດດຽວກັນກັບສ່ວນປະກອບຂອງນ້ຳເຄັມເທິງໂລກມະນຸດ. ຄະນະນັກວິທະຍາສາດຂອງນາຊາກ່າວວ່າ ຫາກສາມາດພິສູດຢືນຢັນໄດ້ວ່າເທິງດາວອັງຄານມີນ້ຳຢູ່ແທ້, ກໍມີຄວາມເປັນໄປໄດ້ສູງທີ່ຈະເປັນນ້ຳເຄັມຫຼາຍກວ່ານ້ຳບໍລິສຸດ. ຢ່າງໃດກໍຕາມ, ການຄົ້ນພົບຮ່ອງຮອຍການໄຫຼຂອງນ້ຳ, ເຊິ່ງເປັນສ່ວນປະກອບສຳຄັນຂອງສິ່ງທີ່ມີຊີວິດ, ກໍຖືເປັນຄວາມສຳເລັດອີກຄັ້ງຂອງນາຊາ ທີ່ຈະເຮັດໃຫ້ຄວາມຫວັງໃນການຊອກຫາສິ່ງທີ່ມີຊີວິດເທິງດາວອັງຄານ